ທ່ານ ຈະເລີນ ເຢຍເປົາເຮີ ຖະແຫຼງຂ່າວກ່ຽວກັບການປະກາດຈຳນວນຜູ້ທີ່ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຂອບເຂດທົ່ວປະເທດມີຈຳນວນທັງໝົດ 4,764,384 ຄົນ, ເປັນຍິງ 2,384,104 ຄົນ. ໃນນາມໂຄສົກຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອການເລືອກຕັ້ງ ວັນທີ 12 ກຸມພາ 2026 ສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ແລະ ໂຄສົກຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວກ່ຽວກັບການປະກາດຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ການປະກາດນີ້ແມ່ນປະຕິບັດຕາມມາດຕາ 7, ມາດຕາ 22, ມາດຕາ 23 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບເລກທີ 58/ສພຊ ລົງວັນທີ 28 ມິຖຸນາ 2024. ອີງຕາມຜົນຂອງການສຳຫຼວດ ແລະ ເກັບກຳສະຖິຕິຜູ້ມີສິດເລືອກຕັ້ງທົ່ວປະເທດ, ຄະນະກຳມະການເລືອກຕັ້ງລະດັບຊາດໄດ້ອອກມະຕິສະບັບເລກທີ 90/ຄລຊ ລົງວັນທີ 10 ກຸມພາ 2026 ປະກາດຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນທົ່ວປະເທດ ມີຈຳນວນທັງໝົດ 4,764,384 ຄົນ, ຍິງ 2,384,104 ຄົນ. ໃນນີ້ມີຜູ້ມີສິດເລືອກຕັ້ງຢູ່ຕ່າງປະເທດທີ່ສາມາດໃຊ້ສິດປ່ອນບັດເລືອກຕັ້ງຕົວຈິງ ຈຳນວນ 23,378 ຄົນ, ເປັນຍິງ 7,828 ຄົນ. ໜຶ່ງ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນ 679,952 ຄົນ, ຍິງ 339,824 ຄົນ. ໃນນີ້ລວມທັງຜູ້ມີສິດປ່ອນບັດເລືອກຕັ້ງຢູ່ຕ່າງປະເທດນຳ. ສອງ ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນ 124,060 ຄົນ, ຍິງ 65,053 ຄົນ. ສາມ ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຈຳນວນ 136,346 ຄົນ, ຍິງ 66,770 ຄົນ. ສີ່ ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຈຳນວນ 228,192 ຄົນ, ຍິງ 111,024 ຄົນ. ຫ້າ ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນ 132,290 ຄົນ, ຍິງ 65,277 ຄົນ. ຫົກ ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຈຳນວນ 299,857 ຄົນ, ຍິງ 148,550 ຄົນ. ເຈັດ ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນ 302,711 ຄົນ, ຍິງ 145,856 ຄົນ. ແປດ ເຂດເລືອກຕັ້ງທີ 8 ແຂວງຫົວພັນ ມີຈຳນວນ 177,694 ຄົນ, ຍິງ 79,794 ຄົນ. ເກົ້າ ເຂດເລືອກຕັ້ງທີ 9 ແຂວງຊຽງຂວາງ ມີຈຳນວນ 174,419 ຄົນ, ຍິງ 83,104 ຄົນ. 10 ເຂດເລືອກຕັ້ງທີ 10 ແຂວງວຽງຈັນ ມີຈຳນວນ 302,420 ຄົນ, ຍິງ 145,862 ຄົນ. 11 ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີຈຳນວນ 215,335 ຄົນ, ຍິງ 106,373 ຄົນ. 12 ເຂດເລືອກຕັ້ງທີ 12 ແຂວງຄຳມ່ວນ ມີຈຳນວນ 296,137 ຄົນ, ຍິງ 149,036 ຄົນ. 13 ເຂດເລືອກຕັ້ງ 13 ແຂວງສະຫວັນນະເຂດ ມີຈຳນວນ 723,129 ຄົນ, ຍິງ 367,702 ຄົນ. 14 ເຂດເລືອກຕັ້ງ 14 ແຂວງສາລະວັນ ມີຈຳນວນ 256,796 ຄົນ, ຍິງ 152,832 ຄົນ. 15 ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີຈຳນວນ 457,302 ຄົນ, ຍິງ 231,696 ຄົນ. 16 ເຂດເລືອກຕັ້ງທີ 16 ແຂວງເຊກອງ ມີຈຳນວນ 87,503 ຄົນ, ຍິງ 42,160 ຄົນ. 17 ເຂດເລືອກຕັ້ງ 17 ແຂວງອັດຕະປື ມີຈຳນວນ 111,878 ຄົນ, ຍິງ 54,708 ຄົນ. 18 ເຂດເລືອກຕັ້ງ 18 ແຂວງໄຊສົມບູນ ມີຈຳນວນ 58,363 ຄົນ, ຍິງ 28,483 ຄົນ. ສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ໄດ້ກ່າວວ່າ ການເລືອກຕັ້ງໃນຄັ້ງນີ້ມີຈຸດປະສົງເພື່ອປັບປຸງ ແລະ ຍົກສູງບົດບາດຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ສູ່ບາດລ້ຽວໃໝ່, ປະກອບສ່ວນສຳຄັນເຂົ້າໃນການສ້າງລັດປະຊາທິປະໄຕປະຊາຊົນຂອງພວກເຮົາ ໃຫ້ເປັນລັດທີ່ປົກຄອງດ້ວຍກົດໝາຍ ຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ, ພາປະເທດຊາດກ້າວສູ່ໄລຍະການພັດທະນາດ້ວຍຄຸນນະພາບໃໝ່ ຕາມມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງ 2030. ດັ່ງນັ້ນ, ຈຶ່ງຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນທີ່ມີອາຍຸ 18 ປີຂຶ້ນໄປ ຈົ່ງພ້ອມກັນໄປໃຊ້ສິດໃນວັນເລືອກຕັ້ງ ວັນທີ 22 ກຸມພາ 2026 ນີ້. ເນັ້ນໜັກວ່າການເລືອກຕັ້ງໃນຄັ້ງນີ້ເປັນເຫດການປະຫວັດສາດທີ່ມີຄວາມໝາຍສຳຄັນທີ່ສຸດໃນຊີວິດການເມືອງຂອງປະຊາຊົນລາວບັນດາເຜົ່າທົ່ວທັງຊາດ, ເພື່ອເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວ ໃນຖານະຜູ້ເປັນເຈົ້າຂອງອຳນາດລັດ.